ເລື່ອງພະຍານາກ. ເມື່ອກ່າວເຖິງພະຍານາກ, ລາວ ແລະ ໄທ ທັງສອງປະເທດນີ້ມີຄວາມເຊື່ອຄືກັນແບບແຍກບໍ່ອອກ. ຄຳວ່ານາກ ຫຼື ພະຍານາກ ຄືງູໃຫຍ່ມີຫອນ, ສັນຍະລັກແຫ່ງຄວາມຍິ່ງໃຫຍ່, ຄວາມອຸດົມສົມບູນ, ຄວາມມີວາດສະໜາ ແລະ ນາກຍັງເປັນຂັ້ນໄດສູ່ຈັກກະວານ. ພະຍານາກເປັນເທບພະເຈົ້າແຫ່ງແມ່ນ້ຳ, ບາງຄົນກໍວ່າເປັນເທບພະເຈົ້າແຫ່ງທ້ອງຟ້າ. ຕຳນານຄວາມເຊື່ອເລື່ອງພະຍານາກມີຄວາມເກົ່າແກ່ຫຼາຍ, ເບິ່ງໄປແລ້ວອາດຈະເກົ່າແກ່ກວ່າພຸດທະສາສະໜາອີກດ້ວຍ. ສືບຄົ້ນໄດ້ວ່າມີຕົ້ນກຳເນີດມາຈາກພາກໃຕ້ຂອງອິນເດຍ, ດ້ວຍເຫດຈາກພູມິປະເທດທາງພາກໃຕ້ຂອງອິນເດຍເປັນປ່າດົງພົງໄພ, ມີພູໃຫຍ່ນ້ອຍ, ອຸດົມສົມບູນໄປດ້ວຍສັດປ່ານານາພັນ ແລະ ມີງູຢູ່ຕາມປ່າຈຳນວນຫຼາຍ ແລະ ດ້ວຍເຫດນີ້ທີ່ງູມີລັກສະນະທາງກາຍະພາບ ຄືມີພິດຮ້າຍແຮງ, ງູຈຶ່ງເປັນສັດທີ່ມະນຸດນັບຖືວ່າມີອຳນາດ. ທາງພາກໃຕ້ຂອງອິນເດຍຈຶ່ງນັບຖືງູ. ໃນເອເຊຍຕາເວັນອອກສຽງໃຕ້ ຍັງມີຕຳນານເລື່ອງຂອງພະຍານາກຢູ່ແຜ່ຫຼາຍ. ຊາວບ້ານໃນພູມິພາກນີ້ມັກເຊື່ອກັນວ່າ ພະຍານາກອາໄສຢູ່ໃນແມ່ນ້ຳຂອງ ຫຼື ເມືອງບາດານ ແລະ ເຊື່ອກັນວ່າເຄີຍມີຄົນເຄີຍພົບຮອຍພະຍານາກຂຶ້ນມາໃນມື້ວັນອອກພັນສາ ໂດຍມີລັກສະນະຄືກັບຮອຍງູຍັກໃຫຍ່ ແລະ ກໍເຊື່ອກັນວ່າ ຖ້າໃຜຈະລົງໄປຫຼິ້ນນ້ຳຂອງ ກໍຄວນຍໍມືນົບໄຫວ້ກ່ອນ ເພື່ອເປັນການສັກກາລະສິ່ງສັກສິດ. ລັກສະນະຂອງພະຍານາກຕາມຄວາມເຊື່ອໃນແຕ່ລະທ້ອງຖິ່ນນັ້ນມີຄວາມແຕກຕ່າງກັນອອກໄປ, ແຕ່ພື້ນຖານຄືພະຍານາກນັ້ນມີລັກສະນະໂຕເປັນງູໃຫຍ່, ມີຫອນສີທອງ ແລະ ຕາສີແດງ, ເກັດຄືກັບປາ, ມີຫຼາຍສີແຕກຕ່າງກັນໄປຕາມບາລະມີ, ບາງທີກໍເປັນສີຂຽວ, ບາງທີກໍເປັນສີດຳ ແລະ ບາງທີກໍມີເຈັດສີ ແລະ ທີ່ສຳຄັນ ນາກຕະກູນທຳມະດາຈະມີສຽນດຽວ ຫຼື ຫົວດຽວ, ແຕ່ຕະກູນທີ່ສູງຂຶ້ນໄປນັ້ນຈະມີສາມສຽນ, ຫ້າສຽນ, ເຈັດສຽນ ແລະ ເກົ້າສຽນ. ນາກຈຳພວກນີ້ຈະສືບເຊື້ອສາຍມາຈາກພະຍາເສດນະລາດ ອະນັນຕະນາຄະລາດ ຜູ້ເປັນບັນລັງຂອງພະວິສະນຸນາລາຍ ປະລະມະນາກ ແຫ່ງມະຫາສະໝຸດບາດານ. ອະນັນຕະນາຄະລາດນັ້ນເລົ່າກັນວ່າ ມີກາຍໃຫຍ່ໂຕມະຫຶມາ, ມີຄວາມຍາວບໍ່ສິ້ນສຸດ, ມີ 1000 ສຽນ. ພະຍານາກນັ້ນມີທັງເກີດໃນນ້ຳ ແລະ ເທິງບົກ, ເກີດຈາກຄັນ ແລະ ເກີດຈາກໄຂ່, ມີລິດສາມາດບັນດານໃຫ້ເກີດຄຸນ ແລະ ໂທດກໍໄດ້. ນາກນັ້ນມັກຈະແປງຮ່າງເປັນມະນຸດຜູ້ງົດງາມ. ສ່ວນພະຍານາກ ຫຼື ງູໃຫຍ່ທີ່ມີຫອນ ໃນຕຳນານຂອງຝັ່ງຊາວຕາເວັນຕົກ ຖືວ່າເປັນຕົວແທນຂອງກິເລດ, ຄວາມຊົ່ວຮ້າຍ, ເຊິ່ງບໍ່ຄືກັນກັບຄວາມເຊື່ອຂອງຊາວຕາເວັນອອກ ທີ່ຖືວ່າງູໃຫຍ່ ຫຼື ພະຍານາກ, ມັງກອນ ເປັນສິ່ງສັກສິດ, ມີພະລັງອຳນາດ. ຊາວຮິນດູຖືວ່າພະຍານາກເປັນຜູ້ໃກ້ຊິດກັບເທບອົງຕ່າງໆ, ເປັນເທບພະເຈົ້າແຫ່ງນ້ຳ ເຊັ່ນ ອະນັນຕະນາຄະລາດ ທີ່ເປັນບັນລັງຂອງພະນາລາຍ, ຕົງກັບຄວາມເຊື່ອຂອງລັດທິພາມ. ພະຍານາກ ຫຼື ງູໃຫຍ່ນີ້ມີລັກສະນະແຫ່ງຄວາມຍິ່ງໃຫຍ່, ເປັນຜູ້ມີລິດຈາກການຈຳສິນ, ບຳເພັນພາວະນາ, ສັດທາໃນພຸດທະສາສະໜາ, ບໍ່ບຽດບຽນຜູ້ອື່ນ. ເຮົາຈະມັກເຫັນຮູບປັ້ນຕາມວັດວາອາລາມຈຳນວນຫຼາຍ. ພະຍານາກສາມາດແປງກາຍເປັນຫຍັງກໍໄດ້, ແຕ່ຕ້ອງແປງກາຍກັບໃນສະພາວະຫ້າຢ່າງນີ້ ຄື ໃນຂະນະເກີດ, ຂະນະລອກຄາບ, ຂະນະສົມສູ່ກັນລະຫວ່າງນາກກັບນາກ, ຂະນະນອນຫຼັບໂດຍບໍ່ມີສະຕິ ແລະ ທີ່ສຳຄັນ ຂະນະຕອນທີ່ຕາຍ ຕ້ອງປາກົດແປງກາຍເປັນງູໃຫຍ່ຄືເກົ່າ. ພະຍານາກສ່ວນໃຫຍ່ອາໄສຢູ່ໃຕ້ດິນ ຫຼື ບາດານ. ຄົນບູຮານເຊື່ອວ່າ ເມື່ອເທິງສະຫວັນມີເທບອາໄສ, ຢູ່ເລິກລົງໄປໃຕ້ພື້ນໂລກ ກໍໜ້າຈະມີສິ່ງທີ່ມີຊີວິດອາໄສຢູ່. ໃນໜັງສືເຕພູມິກະຖາກ່າວວ່າ ບ່ອນນາກຢູ່ນັ້ນເລິກລົງໄປໃຕ້ດິນ 1 ໂຍດ ຫຼື 16 ກິໂລແມັດ, ມີຜາສາດລາຊະວັງທີ່ວິຈິດພິດສະດານຄືກັບສະຫວັນ ທີ່ມີຢູ່ເຈັດຊັ້ນລຽງຊ້ອນກັນຂຶ້ນໄປ, ມີຄວາມສຸກຄືກັນກັບສະຫວັນ. ເຊື່ອວ່າພະຍານາກສົມສູ່ກັບສັດອື່ນໄດ້, ແປງກາຍແລ້ວສົມສູ່ກັບມະນຸດໄດ້. ໃນຕຳນານຕ່າງໆ ມັກຈະກ່າວເຖິງນາກທີ່ຂຶ້ນລົງລະຫວ່າງເມືອງບາດານກັບເມືອງສະຫວັນ ທີ່ຈະແປງກາຍເປັນຫຍັງກໍໄດ້ຕາມທີ່ຄິດ, ຕາມສະພາວະເຫດການນັ້ນໆ. ຈະເຫັນວ່າພະຍານາກ ຫຼື ງູໃຫຍ່ນັ້ນ ມີຄວາມເປັນມາ ແລະ ຖິ່ນຢູ່ອາໄສໃນພົບພູມໜຶ່ງຕ່າງຫາກ. ຈະມີເປັນບາງຄັ້ງທີ່ມະນຸດຈະເບິ່ງເຫັນໄດ້. ຄົນທີ່ຈະເບິ່ງເຫັນໄດ້ຕ້ອງເປັນຄົນມີບຸນ, ມີວາດສະໜາ, ມີຄວາມເຊື່ອ, ຮັກສາສິນເທົ່ານັ້ນ ແລະ ເປັນຄົນທີ່ມີເຊື້ອສາຍຂອງພະຍານາກໂດຍຕົງ. ຖ້າຄົນທີ່ບໍ່ມີວາດສະໜາ ຫຼື ບໍ່ມີບຸນ, ເຖິງແມ່ນຄົນອື່ນຈະເບິ່ງເຫັນກັນໝົດ, ຕົນເອງກໍເບິ່ງບໍ່ເຫັນຢູ່ດີ. ແລະ ຍັງເຊື່ອກັນວ່າ ພະຍານາກເປັນສັນຍະລັກແຫ່ງທາດນ້ຳ ຫຼື ນາກໄຫນ້ຳ, ເປັນເກນທີ່ຊາວບ້ານຮູ້ ແລະ ເຂົ້າໃຈດີ. ຖ້າປີໃດອຸດົມສົມບູນ, ມີນ້ຳຫຼາຍ, ໄດ້ເຮັດໄຮ່ເຮັດນາ, ສະແດງວ່າເປັນເພາະຄວາມເມດຕາຂອງພະຍານາກທີ່ບັນດານຝົນມາໃຫ້. ເລື່ອງລາວຄວາມເຊື່ອກ່ຽວກັບພະຍານາກນັ້ນ, ໃນຕຳນານພຸດທະສາສະໜາກ່າວວ່າ ພະຍານາກນັ້ນມີຢູ່ກ່ອນສະໄໝພະພຸດທະເຈົ້າແລ້ວ. ດັ່ງເຊັ່ນຫຼັງພະພຸດທະເຈົ້າຕັດສະຮູ້ທຳມະພິເສດແລ້ວ, ໄດ້ສະເດັດໄປຕາມເມືອງຕ່າງໆ ເພື່ອສະແດງທຳມະເທດສະໜາ. ມີຄັ້ງໜຶ່ງ ເພິ່ນໄດ້ໄປນັ່ງສະເຫວີຍວິມຸດຕິສຸກຢູ່ຮົ່ມໄມ້ເປັນເວລາ 7 ມື້. ບັງເອີນມີຝົນຕົກໜັກປົນໄປກັບສາຍລົມໜາວເປັນເວລາ 7 ມື້. ໄດ້ມີພະຍານາກຊື່ມຸດຈະລິນ ເຂົ້າມາຄົດໂຕເປັນບັນລັງນັ່ງປົກພະຜູ້ມີພະພາກເຈົ້າ ເພື່ອປ້ອງກັນຝົນຕົກ ແລະ ລົມບໍ່ໃຫ້ຖືກພະວໍລະກາຍຂອງພະອົງ. ຫຼັງຈາກຝົນຢຸດຕົກແລ້ວ, ພະຍານາກມຸດຈະລິນກໍຄາຍໂຕອອກ ແລ້ວແປງກາຍເປັນມານົບນ້ອຍ ມາຢືນເຝົ້າຢູ່ຕໍ່ໜ້າພະພັກຂອງພະອົງ ດ້ວຍຄວາມສັດທາຢ່າງແຮງກ້າ. ຄວາມເຊື່ອດັ່ງກ່າວນີ້ຈຶ່ງເຮັດໃຫ້ຊາວພຸດສ້າງພະພຸດທະຮູບປາງນາກປົກ ແລະ ມັກຈະສ້າງແບບພະນັ່ງເທິງໂຕພະຍານາກ, ເຊິ່ງເບິ່ງແລ້ວຄືເອົາພະຍານາກນັ້ນເປັນບັນລັງ ເພື່ອໃຫ້ເກີດຄວາມສະຫງ່າງາມ ແລະ ເຮັດໃຫ້ຄິດວ່າພະຍານາກຄືຜູ້ຄຸ້ມຄອງພະສາສະດາ. ຄວາມເຊື່ອພະຍານາກນັ້ນ, ປະເທດລາວນັບຖືທີ່ສຸດຄື ພະຍາສີສັດຕະນາຄະລາດ ຄືນາຄາທິບໍດີສີສັດຕະນາຄະບາດານ, ເປັນກະສັດພະຍານາກທີ່ຄອຍປົກປັກຮັກສາລູກຫຼານລາວ, ມີເຈັດສຽນ. ນາມຂອງພະຍາສີສັດຕະນາຄະລາດນີ້ ປາກົດພົບໃນຕຳນານອຸລັງຄະທາດ, ມີໃຈຄວາມວ່າ ພະສາສະດາໄດ້ສະເດັດໄປສູ່ດອຍນັນທະກັງຮີ ເຊິ່ງເປັນທີ່ຢູ່ຂອງນາງນັນທະຍັກ. ແຕ່ກ່ອນມີນາກຕົວໜຶ່ງຊື່ວ່າສີສັດຕະນາກ ເຂົ້າມາທູນຂໍໃຫ້ພະສາສະດາປະທັບຮອຍຝ່າບາດໄວ້ຢູ່ບ່ອນນັ້ນ, ຢູ່ບໍລິເວນພະທາດຫຼວງວຽງຈັນ ປະເທດລາວ ແລະ ມີບໍ່ນ້ຳທິບຢູ່ບໍລິເວນພະທາດຫຼວງ, ເຊື່ອກັນວ່າເປັນທາງເຊື່ອມລົງສູ່ເມືອງບາດານ. ດັ່ງນັ້ນເອີ້ນໄດ້ວ່າ ຊາວລາວໃຫ້ຄວາມເຄົາລົບທີ່ສຸດ ແລະ ພະຍານາກປະຈຳປະເທດລາວຄື ປູ່ສີສັດຕະນາຄະລາດ ແລະ ນຳມາເຊິ່ງຊື່ເມືອງຫຼວງຂອງປະເທດລາວວ່າ ຈັນທະບູລີສີສັດຕະນາຄະນະຫຸດ ອຸດຕະມະລາຊະທານີ ສິນນະສີສະດາ ສຸວັນນະເກດ ພະນະເລດເຫສາວັກພະນະຄອນ ແລະ ຍັງກາຍເປັນຊື່ເມືອງຕ່າງໆອີກດ້ວຍ ເຊັ່ນ ເມືອງສີສັດຕະນາກ ນະຄອນຫຼວງວຽງຈັນໃນປັດຈຸບັນນີ້. ດັ່ງນັ້ນ ຊາວລາວບັນດາເຜົ່າຈຶ່ງມີຄວາມຜູກພັນກ່ຽວກັບພະຍານາກເປັນຢ່າງຍິ່ງໃນການດຳລົງຊີວິດ. ສ່ວນປະເທດໄທໃຫ້ຄວາມເຄົາລົບພະຍາສີສຸດໂທນາຄະລາດ ກັບຍ່າສີປະທຸມມາ ເປັນກະສັດປະຈຳຕົວ. ພະຍາສີສຸດໂທນາຄະລາດຈະມີສຽນດຽວ, ປູ່ສີສັດຕະນາຄະລາດກັບປູ່ສີສຸດໂທນາຄະລາດ, ຄົນສອງຝັ່ງຂອງເຊື່ອກັນວ່າເປັນເພື່ອນສະຫາຍກັນ. ພະຍາສີສຸດໂທນາຄະລາດມັກຈະຈຳສິນ, ບຳເພັນພຽນ ແລະ ປະຕິບັດທຳ, ມີນິດໄສອ່ອນໂຍນ, ມີເມດຕາ, ບໍ່ມັກການຕໍ່ສູ້, ມັກຈະໄປປະຕິບັດທຳຢູ່ພະທາດພະນົມເປັນປະຈຳ. ສຳລັບນາກຢູ່ໃຕ້ພິພົບບາດານນັ້ນ, ຕາມຕຳນານກ່າວວ່າ ມີນາກກະສັດປົກຄອງຢູ່ເກົ້າພະອົງດັ່ງນີ້: ໜຶ່ງ, ພະຍາອະນັນຕະນາຄະລາດ ເປັນເຈົ້າແຫ່ງບາດານທີ່ມີພັນສຽນ, ເປັນລາຊາແຫ່ງນາກທັງປວງໃນມະຫາສະໝຸດບາດານ, ມັກຈະແປງກາຍເປັນມະນຸດ ຮູບຮ່າງງົດງາມ, ໄດ້ຕາມສະເດັດພະນາລາຍຕະຫຼອດ. ເອີ້ນອີກຊື່ໜຶ່ງວ່າ ເສສະ ຫຼື ເສສະນາກ, ເປັນພະຍານາກທີ່ຄົດຮ່າງເປັນບັນລັງ ເພື່ອໃຫ້ພະນາລາຍບັນທົມ, ເປັນທີ່ມາຂອງພະນາລາຍບັນທົມສິນທຸ. ສອງ, ພະຍາມຸດຈະລິນນາຄະລາດ ເປັນພະຍານາກທີ່ມີອານຸພາບຫຼາຍ, ອາໄສຢູ່ໃນສະໂບກຂະລະນີ ໃກ້ຕົ້ນມຸດຈະລິນ. ສາຍພັນຂອງພະຍາມຸດຈະລິນນາຄະລາດ ຄືພະຍານາກເຈັດສຽນ, ເຊິ່ງສືບເຊື້ອສາຍມາຈົນຮອດພະຍາສີສັດຕະນາຄະລາດ ຫຼື ນາຄາທິບໍດີສີສັດຕະນາຄະບາດານ ທີ່ເປັນກະສັດແຫ່ງພະຍານາກເມືອງລາວ. ສາມ, ພະຍາພຸຊົງນາຄະລາດ ເປັນພະຍານາກທີ່ມີຜິວກາຍເປັນສີເທົາ, ມີຫອນ ແລະ ສຽນເປັນສີແດງ, ມີສຽນໜຶ່ງສຽນ, ເປັນເຈົ້າວິສຸດທິເທວະດາ, ເປັນພະຍານາຄະລາດປະຈຳອົງພະສິວະເທບ ຫຼື ພະອິສວນ ໃນຕະກູນສັບພະຍາປຸດຕະ. ສີ່, ພະຍາສີສຸດໂທນາຄະລາດ ມີຜິວກາຍສີຂຽວມໍລະກົດ, ເປັນຜູ້ປົກຄອງເມືອງໜອງແສທາງຝັ່ງໄທ ແລະ ມີບໍລິວານ 5000 ອົງ, ເປັນພະຍານາກທີ່ມັກຮັກສາສິນ, ປະຕິບັດທຳ, ເປັນເພື່ອນສະຫາຍກັບພະຍາສີສັດຕະນາຄະລາດທີ່ປົກຄອງຢູ່ເມືອງລາວ. ມີເລື່ອງເລົ່າຢູ່ວ່າ ເກີດມີການສູ້ຮົບກັນດົນເຖິງ 7 ປີ, ຍ້ອນເລື່ອງລາວການແບ່ງອາຫານບໍ່ຍຸຕິທຳ. ພະອິນຈຶ່ງຍຸຕິສົງຄາມ ດ້ວຍການໃຫ້ພະຍານາກທັງສອງສ້າງແມ່ນ້ຳແຂ່ງກັນ. ພະຍາສີສຸດໂທນາຄະລາດຈຶ່ງພາໄພ່ພົນອົບພະຍົບອອກຈາກໜອງແສ, ສ້າງແມ່ນ້ຳມຸ່ງໜ້າໄປທາງທິດຕາເວັນອອກຂອງໜອງແສ. ເມື່ອຮອດບ່ອນໃດມີພູກໍຄົດໂຄ້ງໄປຕາມແນວພູ ຫຼື ອາດຈະລອດພູໄປເລີຍກໍມີ, ຕາມຄວາມຍາກງ່າຍໃນການສ້າງ. ພະຍາສີສຸດໂທກໍມັກຈະໃຈຮ້ອນ, ແມ່ນ້ຳຈຶ່ງຄົດໂຄ້ງ, ຊາວໄທຈຶ່ງເອີ້ນສືບກັນມາວ່າແມ່ນ້ຳໂຂງ. ຫ້າ, ພະຍາສີສັດຕະນາຄະລາດ ມີຄວາມເຊື່ອວ່າເປັນກະສັດແຫ່ງພະຍານາກແມ່ນ້ຳຂອງທາງຝັ່ງລາວ, ມີສຽນເຈັດສຽນ, ເປັນຕະກູນພະຍານາກທີ່ມີມາຕັ້ງແຕ່ພຸດທະການ, ມີຄວາມໃກ້ຊິດກັບພະພຸດທະອົງ ແລະ ພະພຸດທະສາສະໜາ. ເຫັນວ່າເປັນຕົ້ນຕະກູນແຫ່ງພະຍານາກທັງໝົດ, ມີບໍລິວານ 5000 ອົງ, ເປັນພະຍານາກທີ່ມັກຮັກສາສິນ, ປະຕິບັດທຳ ແລະ ມັກຈະໄປທີ່ວັດພະທາດພະນົມຢູ່ເປັນປະຈຳ, ເປັນໝູ່ກັບພະຍາສີສຸດໂທນາຄະລາດທີ່ປົກຄອງຢູ່ຝັ່ງໄທ. ຫົກ, ພະຍາເພັດພັດລະນາຄະລາດ ຫຼື ພະຍາເກັດແກ້ວນາຄະລາດ ເປັນພະຍານາກທີ່ມີຜິວກາຍເປັນສີເງິນຄືກັບແກ້ວ, ມີຫອນ ແລະ ສຽນສີແດງ, ມີສຽນດຽວ, ເປັນລູກຂອງອົງອະນັນຕະນາຄະລາດ. ເຈັດ, ພະຍານາກຄຳແສນສິລິຈັນທານາຄະລາດ ເປັນພະຍານາຄະລາດຕະກູນກັນຫາໂຄຕະມະອົງສີດຳ, ມີຜິວກາຍເປັນສີດຳ, ມີອາຍຸ 90000 ປີ. ແປດ, ພະຍາຍັດສະມັນນາຄະລາດ ຫຼື ພະຍາຍັດສະມັນລາຍະນາຄະລາດ ເປັນໂອລົດໃນພະຍາອະນັນຕະນາຄະລາດ ແລະ ເປັນເຈົ້ານາງສອຍແສງສິລິ, ຊົງເປັນສະຫາຍຮ່ວມລົບກັບພະຍາເພັດພັດລະນາຄະລາດ ແລະ ມີເທບແຫ່ງມະຫາສະໝຸດບາດານເປັນຜູ້ປະສິດວິຊາໃຫ້, ຈຶ່ງເຮັດໃຫ້ເປັນເອກໃນດ້ານການຮົບ. ເກົ້າ, ພະຍາຄັນທະສີເທວະນາຄະລາດ, ພະອົງເປັນໜຶ່ງໃນກອງທັບນາຄາທິບໍດີ, ຊົງສະຫງ່າງາມ, ສາມາດໂດດເດັ່ນ, ຊົງເປັນພະຍານາກແຫ່ງນາກຮົບ, ມີຄວາມເກັ່ງກ້າ, ມີປັນຍາທີ່ສຸດ. ກາຍຂອງພະອົງມີສີທອງລ້ວນ, ມີສຽນເກົ້າສຽນ, ຮ່າງກາຍໃຫຍ່, ພະລະກຳລັງມະຫາສານ, ມັກການຈຳສິນວິເວກ, ຮັກການສັນໂດດ, ຍຶດໝັ້ນວາຈາເປັນສັດຈະ. ນີ້ກໍຄືພະຍານາກທີ່ຢູ່ໃນເມືອງບາດານ ຕາມຕຳນານຄວາມເຊື່ອຂອງຊາວລາວ ແລະ ຊາວໄທສອງຝັ່ງຂອງ ແລະ ໃນຕຳນານຄວາມເຊື່ອທີ່ມີກ່ຽວກັບພະຍານາກນັ້ນ ປາກົດໃຫ້ເຫັນເປັນປະຈຳ, ບໍ່ວ່າຈະເປັນໂຕທີ່ລອຍຂຶ້ນມາໃຫ້ເຫັນ ຫຼື ຈະເປັນປາກົດການແສງໄຟລອຍຂຶ້ນມາຈາກໃຕ້ນ້ຳ, ເຊັ່ນບັ້ງໄຟພະຍານາກ ທີ່ປາກົດໃຫ້ເຫັນທຸກໆປີ. ໃນພຸດທະສາສະໜານັ້ນມີເລື່ອງເລົ່າຢູ່ວ່າ ໃນສະໄໝພຸດທະການ ມີພະຍານາກຕົນໜຶ່ງມີນິດໄສໂຫດຮ້າຍ, ມີພິດຮ້າຍແຮງໃນໂຕເຖິງ 64 ຊະນິດ, ສາມາດອາໄສຢູ່ໃຕ້ດິນ ຫຼື ບາດານໄດ້. ໂດຍພະຍານາກຕົນນີ້ໄດ້ມີໂອກາດຟັງທຳມະເທດສະໜາຂອງພະພຸດທະເຈົ້າ ແລ້ວເກີດສັດທາ, ຈຶ່ງເລີກນິດໄສໂຫດຮ້າຍ, ກ່ອນແປງກາຍເປັນມະນຸດ ແລ້ວມາບວດເປັນພິກຂຸ. ແຕ່ພະພຸດທະອົງເບິ່ງວ່າເປັນສັດ ຈຶ່ງບໍ່ສາມາດບວດໄດ້ ແລະ ພະຍານາກຕົນນັ້ນຈຶ່ງປາດຖະໜາປະວໍລະນາຕົນ ເປັນພຸດທະມາມະກະ ແລະ ທູນຂໍຈາລຶກຊື່ຕົນເຂົ້າໃນພຸດທະສາສະໜາດ້ວຍ, ກາຍເປັນທີ່ມາຂອງຊາວພຸດ ສຳລັບເອີ້ນຄົນທີ່ກຳລັງຈະບວດພະວ່ານາກ ແລະ ມີການປັ້ນຮູບພະຍານາກຂຶ້ນຕາມປະຕູໂຂງວັດ, ສາລາວັດຕ່າງໆ ເພື່ອໃຫ້ຮູ້ວ່າພະຍານາກນັ້ນ ເຖິງແມ່ນຈະມີລິດເດດອຳນາດຫຼາຍພຽງໃດ, ຍັງອິດສາມະນຸດຜູ້ທີ່ສາມາດພັດທະນາຕົນ, ບຳເພັນພຽນໃຫ້ເຖິງຂັ້ນບັນລຸທຳໄດ້, ໃຫ້ເຫັນເຖິງຄວາມຕັ້ງໃຈຂອງພະຍານາກໃນການຢາກເຂົ້າມາມີສ່ວນຮ່ວມໃນພຸດທະສາສະໜາ, ສອນໃຫ້ຮູ້ວ່າເຮົາເປັນຄົນແທ້ໆ ກັບເບິ່ງບໍ່ເຫັນໂອກາດຂອງຕົນທີ່ມີໃນການສຶກສາບຳເພັນພຽນ ສ້າງກຸສົນໃຫ້ຕົນບັນລຸທຳໄດ້ ແລະ ໃນມື້ອອກພັນສາຂຶ້ນ 15 ຄ່ຳ ເດືອນ 11 ຂອງທຸກໆປີ ຈະມີປາກົດການແສງໄຟລອຍຂຶ້ນຈາກນ້ຳໃນບໍລິເວນແມ່ນ້ຳຂອງ. ຊາວບ້ານທີ່ນັບຖືສາສະໜາພຸດ ແລະ ສັດທາໃນພະຍານາກ ຈຶ່ງເຊື່ອກັນວ່າເປັນອິດທິລິດຂອງພະຍານາກທີ່ປ່ອຍໄຟ ເຫຼົ່າບັນດາພະຍານາຄີ, ນາກເທວີ ພ້ອມທັງເຫຼົ່າບໍລິວານ ຈຶ່ງຈັດເຄື່ອງບູຊາເພື່ອບູຊາພະພຸດທະເຈົ້າ ຫຼັງຈາກສະເດັດກັບມາຈາກສະຫວັນຊັ້ນດາວະດຶງ ໄປເທດໂປດພະມານດາຄົບ 1 ພັນສາ ແລ້ວໄດ້ກັບລົງມາໂລກມະນຸດ. ຊາວບ້ານຈຶ່ງເອີ້ນວ່າບັ້ງໄຟພະຍານາກນັ້ນເອງ. ນີ້ກໍຄືເລື່ອງລາວທັງໝົດກ່ຽວກັບພະຍານາກ ຕາມຕຳນານຄວາມເຊື່ອຂອງຊາວລາວ. ເຫັນໄດ້ວ່າຄວາມເຊື່ອເຫຼົ່ານີ້ໄດ້ຊ່ວຍໃຫ້ຄົນມີສັດທາ ແລະ ທີ່ເພິ່ງທາງຈິດໃຈ, ຊ່ວຍໃຫ້ສັງຄົມເກີດປະເພນີອັນດີງາມ ແລະ ນຳມາເຊິ່ງຄວາມສາມັກຄີໃນຊຸມຊົນ, ສັງຄົມ ແລະ ປະເທດຊາດເລື້ອຍມາ. ແລ້ວຄວາມເຊື່ອເຫຼົ່ານີ້ຍັງຊ່ວຍໃຫ້ເກີດການສົ່ງເສີມເສດຖະກິດ, ການທ່ອງທ່ຽວ, ການຊື້ຂາຍຕ່າງໆຫຼາຍຂຶ້ນອີກດ້ວຍ. ປະຫວັດຄວາມເປັນມາຂອງບຸນເຂົ້າພັນສາ ທີ່ຫຼາຍຄົນເຄີຍໄດ້ຍິນ ແລະ ບາງຄົນກໍຮູ້ແລ້ວ, ແຕ່ບາງຄົນຍັງບໍ່ຮູ້. ດັ່ງນັ້ນ ປະຫວັດ ແລະ ຄວາມເປັນມາໂດຍລະອຽດນັ້ນເປັນຈັ່ງໃດກັນແທ້ ແລະ ມີຄວາມສຳຄັນຈັ່ງໃດ ຈຶ່ງກາຍມາເປັນຮີດຄອງປະເພນີອັນດີງາມຂອງຊາວລາວເຮົາຈົນຮອດປັດຈຸບັນນີ້? ຄຳວ່າພັນສາ ຫຼື ວັດສາ ໄດ້ແກ່ປີ ຫຼື ລະດູຝົນ. ຄຳວ່າເຂົ້າ ໄດ້ແກ່ການເຂົ້າໄປຢູ່ປະຈຳໃນສະຖານທີ່ໃດໜຶ່ງ ໂດຍບໍ່ໄປແຮມຄືນ ຫຼື ຄ້າງຄືນບ່ອນອື່ນຕະຫຼອດ 3 ເດືອນ ເອີ້ນວ່າເຂົ້າພັນສາ ຫຼື ຈຳພັນສາ. ປີໜຶ່ງມີການກຳນົດສອງເທື່ອ ຄື ປຸລິມະພັນສາ ເຂົ້າພັນສາຕົ້ນ ເລີ່ມແຕ່ແຮມ 1 ຄ່ຳ ເດືອນ 8. ຖ້າປີໃດເປັນປີອະທິກະມາດ ມີເດືອນ 8 ສອງຫົນ ກໍເລື່ອນມາເຂົ້າພັນສາເດືອນ 8 ຫຼັງ ແລະ ອອກພັນສາໃນມື້ຂຶ້ນ 15 ຄ່ຳ ເດືອນ 11 ເອີ້ນວ່າປັດສິມມະພັນສາ. ມູນເຫດແຫ່ງການເຮັດບຸນເຂົ້າພັນສານັ້ນ ເລີ່ມຈາກປະເທດອິນເດຍ ເນື່ອງຈາກເປັນພຸດທະພູມ ບ່ອນກຳເນີດພຸດທະສາສະໜາ. ໃນອິນເດຍມີຫຼາຍສາສະໜາປົນກັນຢູ່ ເຊັ່ນ ສາສະໜາພຣາມ, ສາສະໜາຮິນດູ, ສາສະໜາສິກ, ສາສະໜາເຊນ ແລະ ອີກຫຼາຍຮ້ອຍຫຼາຍພັນສາສະໜາ. ດັ່ງນັ້ນ ການຈາລິກໄປມາ, ການດຳລົງຊີວິດຂອງນັກບວດແຕ່ລະສາສະໜາ ກໍມີຄວາມແຕກຕ່າງກັນ, ມີກົດລະບຽບແຕກຕ່າງກັນໄປ. ໃນຊ່ວງລະດູຝົນ ກໍພາກັນຢຸດໃນການສັນຈອນໄປເຜີຍແຜ່ສາສະໜາຂອງຕົນ. ແຕ່ພຸດທະສາສະໜາຍັງມີການທ່ຽວໄປໃນຊົນນະບົດ, ບໍ່ມີເວລາພັກຜ່ອນ ທັງລະດູຮ້ອນ, ລະດູໜາວ ແລະ ລະດູຝົນ. ໂດຍສະເພາະລະດູຝົນນີ້ ເປັນລະດູທີ່ຊາວນາເຮັດການຜະລິດກະສິກຳ ແລະ ເປັນລະດູທີ່ສັດນ້ອຍໃຫຍ່ທັງຫຼາຍຂະຫຍາຍເຜົ່າພັນ. ພະສົງໃນພຸດທະສາສະໜາຍັງເດີນທາງໄປເຜີຍແຜ່ສາສະໜາ ແລະ ຈາລິກໄປເລື້ອຍໆ ແລະ ບາງຄະນະກໍໄດ້ເດີນໄປຢຽບຢ່ຳເຂົ້າກ້າໄຮ່ນາ ແລະ ສັດນ້ອຍໃຫຍ່ເສຍຫາຍຕາຍເປັນຈຳນວນຫຼາຍ. ດັ່ງນັ້ນຈຶ່ງນຳມາເຊິ່ງສຽງຕິສິນນິນທານັກບວດໃນພຸດທະສາສະໜາຂອງຄົນທີ່ບໍ່ໄດ້ນັບຖື ແລະ ກໍມີຄົນໄປຟ້ອງພະພຸດທະເຈົ້າເຖິງເຫດການທີ່ເກີດຂຶ້ນນັ້ນ. ເພາະໃນສະໄໝຕົ້ນພຸດທະການ, ພະພຸດທະເຈົ້າບໍ່ໄດ້ວາງລະບຽບການເຂົ້າພັນສາໄວ້, ແຕ່ການເຂົ້າພັນສານັ້ນ ກໍເປັນສິ່ງທີ່ພະພຸດທະອົງ ແລະ ພະສົງສາວົກປະຕິບັດກັນມາໂດຍປົກກະຕິ. ເນື່ອງດ້ວຍພຸດທະຈະລິຍະວັດ ກໍບໍ່ຈຳເປັນທີ່ຈະອອກໄປໃນສະຖານທີ່ຕ່າງໆ ໃນຊ່ວງລະດູຝົນຢູ່ແລ້ວ, ເພາະການຄົມມະນາຄົມກໍມີຄວາມລຳບາກ ແລະ ໂດຍສະເພາະພະສົງໃນຕົ້ນພຸດທະການກໍມີຈຳນວນບໍ່ຫຼາຍ ແລະ ສ່ວນໃຫຍ່ເປັນພະອະລິຍະບຸກຄົນ ຈຶ່ງຮູ້ດີສິ່ງໃດຄວນເຮັດ, ສິ່ງໃດບໍ່ຄວນເຮັດ. ຕໍ່ມາເມື່ອມີພະສົງຫຼາຍຂຶ້ນ ແລະ ດ້ວຍພຸດທະຈະລິຍາທີ່ພະພຸດທະເຈົ້າບໍ່ຊົງບັນຍັດພະວິໄນລ່ວງໜ້າ, ເຮັດໃຫ້ພະພຸດທະເຈົ້າຈຶ່ງບໍ່ບັນຍັດເລື່ອງການເຂົ້າພັນສາຂອງພະສົງລ່ວງໜ້າເຊັ່ນກັນ. ຈຶ່ງເກີດເຫດການພະພິກຂຸຈາລິກໄປໃນທີ່ຕ່າງໆ ໂດຍບໍ່ຢຸດໃນລະດູໜາວ, ລະດູຮ້ອນ ແລະ ລະດູຝົນ, ເຮັດໃຫ້ຊາວບ້ານຈຶ່ງພາກັນຕິຕຽນ, ບໍ່ຄືນັກບວດໃນສາສະໜາອື່ນໆ ພາກັນຢຸດເດີນທາງໃນລະດູຝົນ. ການທີ່ພະສົງຈາລິກໄປໃນທີ່ຕ່າງໆນັ້ນ ອາດຢຽບເຄື່ອງປູກຂອງຝັງຂອງຊາວບ້ານ ຫຼື ອາດຢຽບສັດນ້ອຍໃຫຍ່ທີ່ອອກມາຫາກິນ ຕາມທີ່ຊາວບ້ານກ່າວມາ. ເມື່ອພະພຸດທະອົງຊົງພິຈາລະນາຄົບຖ້ວນທວນຄວາມ, ຫາເຫດຫາຜົນ, ຄົ້ນຄິດຄັກແນ່ແລ້ວ, ຈຶ່ງໄດ້ວາງລະບຽບໃຫ້ພະພິກຂຸປະຈຳຢູ່ບ່ອນໃດບ່ອນໜຶ່ງເປັນເວລາ 3 ເດືອນໃນລະດູຝົນ, ໂດຍບໍ່ໃຫ້ໄປແຮມຄືນທີ່ອື່ນ. ຖ້າພະສົງອົງໃດໄປແຮມຄືນໂດຍບໍ່ມີເຫດຜົນ, ຖືວ່າຂາດພັນສາ, ຕ້ອງອາບັດທຸກກົດ. ເຖິງແມ່ນວ່າການເຂົ້າພັນສານັ້ນຖືເປັນຂໍ້ປະຕິບັດສຳລັບພະພິກຂຸສົງໂດຍຕົງທີ່ຈະລະເວັ້ນບໍ່ໄດ້, ບໍ່ວ່າຈະໃນກໍລະນີໃດກໍຕາມ, ແຕ່ການຈຳພັນສາຂອງພະສົງໃນລະຫວ່າງພັນສານັ້ນ ອາດມີກໍລະນີຈຳເປັນບາງຢ່າງທີ່ເຮັດໃຫ້ພະພິກຂຸສົງຜູ້ຈຳພັນສາຕ້ອງອອກຈາກບ່ອນຈຳພັນສາເພື່ອໄປຄ້າງຄືນບ່ອນອື່ນ. ພະພຸດທະອົງກໍຊົງມີຂໍ້ອະນຸຍາດໃຫ້ເຮັດໄດ້ ໂດຍບໍ່ຖືວ່າເປັນການຂາດພັນສາ, ໂດຍມີເຫດຜົນສະເພາະເປັນກໍລະນີໄປ ຕາມທີ່ລະບຸໄວ້ໃນພະໄຕປິດົກມີດັ່ງນີ້: ໜຶ່ງ, ການໄປຮັກສາພະຍາບານ, ຫາອາຫານໃຫ້ພິກຂຸ ຫຼື ບິດາມານດາຜູ້ເຈັບປ່ວຍເປັນຕົ້ນ. ໃນກໍລະນີນີ້ເຮັດໄດ້ກັບສະຫະທຳມິກຫ້າ ແລະ ບິດາມານດາ. ສອງ, ການໄປລະງັບຫ້າມພິກຂຸສາມະເນນທີ່ຢາກສິກໃຫ້ໄປໄດ້. ກໍລະນີນີ້ກໍເຮັດໄດ້ກັບສາທຳມິກຫ້າ. ສາມ, ການໄປເພື່ອທຸລະຂອງຄະນະສົງ, ເຊັ່ນ ການໄປຫາອຸປະກອນມາແປງກຸຕິທີ່ເປ່ເພ ຫຼື ການໄປເຮັດສັງຄະກຳ, ເຊັ່ນ ການໄປສູດຍະຕິຈະຕຸກະທະກຳວາຈາໃຫ້ພະຜູ້ຢູ່ປະລິວາດເປັນຕົ້ນ. ສີ່, ຫາກອອກຕົນຍາດໂຍມນິມົນໄປເຮັດບຸນ, ກໍໄປໃຫ້ຍາດໂຍມໄດ້ທານສິນພາວະນາ, ຟັງທຳມະເທດສະໜາໄດ້. ກໍລະນີຫາກຍາດໂຍມບໍ່ນິມົນກໍຈະໄປບໍ່ໄດ້. ໃນກໍລະນີທີ່ພະສົງໄດ້ສັດຕາຫະ ແລະ ກັບມາຕາມກຳນົດແລ້ວ, ບໍ່ຖືວ່າເປັນອາບັດ ແລະ ສາມາດກັບມາຈຳພັນສາຕໍ່ໄດ້. ແລະ ຫາກມີກໍລະນີຈຳເປັນຕ້ອງອອກຈາກບ່ອນຈຳພັນສາອີກ, ກໍສາມາດເຮັດໄດ້ໂດຍສັດຕາຫະ, ແຕ່ຕ້ອງກັບມາພາຍໃນ 7 ວັນ ເພື່ອບໍ່ໃຫ້ພັນສາຂາດ ແລະ ບໍ່ເປັນອາບັດທຸກກົດ. ພຸດທານຸຍາດການເຂົ້າພັນສາຄັ້ງນັ້ນ ກາຍມາເປັນພຸດທະປະເພນີ, ຄືປະເພນີຂອງພະສົງໃນອະດີດຈົນຮອດປັດຈຸບັນນີ້. ແລະ ໃນຊ່ວງເຂົ້າພັນສານີ້ເອງ, ພະສົງສາມະເນນຈຶ່ງຖືໂອກາດຝຶກຝົນປະຕິບັດທຳ, ແລກປ່ຽນຂໍ້ອັດຂໍ້ທຳກັນ. ເນື່ອງຈາກຊ່ວງບໍ່ໄດ້ເຂົ້າພັນສານັ້ນ, ທຸກອົງຕ້ອງຈາລິກໄປເຜີຍແຜ່ທຳມະ ແລະ ສອນຍາດໂຍມໃນເມືອງຕ່າງໆ, ໂອກາດຈະໄດ້ຝຶກປະຕິບັດກໍໜ້ອຍລົງ. ແລະ ໃນຊ່ວງເຂົ້າພັນສານີ້ເອງ, ຍາດໂຍມຊາວພຸດສ່ວນຫຼາຍຈຶ່ງຖືໂອກາດເຮັດບຸນຄັ້ງໃຫຍ່, ເນື່ອງຈາກເປັນວັນສຳຄັນໃນທາງພຸດທະສາສະໜາ ແລະ ຊ່ວງທີ່ພະສົງຢູ່ຮ່ວມກັນເປັນຄະນະໃຫຍ່. ພຸດທະສາສະນິກະຊົນຈຶ່ງຖືໂອກາດສ້າງບຸນກຸສົນຄັ້ງໃຫຍ່, ເຊັ່ນ ການຖວາຍຜ້າອາບນ້ຳຝົນ, ການຖວາຍທຽນພັນສາ ແລະ ປະວາລະນາອື່ນໆ. ມີຄວາມເຊື່ອກັນຕາມຄຳສອນພຸດທະສາສະໜາວ່າ ການຖວາຍອາຫານໃຫ້ພະພຸດທະເຈົ້າ 100 ຄັ້ງ, ອານິສົງກໍຍັງບໍ່ເທົ່າການຖວາຍອາຫານໃຫ້ແກ່ຄະນະສົງໝູ່ໃຫຍ່ພຽງຄັ້ງດຽວ. ດັ່ງນັ້ນ ຊາວພຸດຈຶ່ງຖືເອົາຄະຕິຄຳສອນນີ້ມາປະຕິບັດ, ຈຶ່ງເຫັນວ່າພຸດທະສາສະນິກະຊົນມັກຈະເຮັດບຸນໃນຊ່ວງເຂົ້າພັນສາຫຼາຍທີ່ສຸດ. ຕະຫຼອດເວລາ 3 ເດືອນໃນລະຫວ່າງເຂົ້າພັນສານີ້, ພະສົງສາມະເນນ ແລະ ຊາວພຸດທັງຫຼາຍ ຈະເປັນເວລາສ້າງບຸນກຸສົນ, ບຳເພັນບາລະມີ, ທານ, ສິນ, ພາວະນາ, ພິຈາລະນາໄຕສິກຂານ້ອຍໃຫຍ່ໃຫ້ບໍລິບູນ ທັງພາກທິດສະດີ ແລະ ພາກປະຕິບັດ, ຂັດເກົາຈິດໃຈ, ເພີ່ມບຸນກຸສົນ, ອະລິຍະສຳມາປະຕິບັດ ເພື່ອປະໂຫຍດຂອງຕົນ ແລະ ປະໂຫຍດຜູ້ອື່ນໃຫ້ເຕັມ. ອອກຕົນຍາດໂຍມຜູ້ມີຈິດໃຈສັດທາໃນພະລັດຕະນະໄຕທັງຫຼາຍ ຕ່າງກໍຈັດແຈງແຕ່ງເຄື່ອງກິລິຍາບູຊາ, ມີຂອງຄ້ຽວຂອງສັນ, ພູພັນໝ້ຽງໝາກ, ພ້ອມທຸກພາກອາຫານຫວານຄາວ, ເຄື່ອງນຸ່ງຫົ່ມ, ມີຜ້າໄຕຈີວອນເປັນຕົ້ນ, ຢາຮັກສາໂລກໄພ, ພ້ອມປັດໄຈເງິນທອງກອງແກ້ວ, ສະຫຼະແລ້ວໃຫ້ທານສ້າງສາ. ທັງຫຼາຍເຫຼົ່ານີ້ເປັນນິພັດທະກຸສົນບໍ່ຂາດສາຍ. ພ້ອມນີ້ຍັງມີການຖວາຍແສງສະຫວ່າງ, ມີປະທູບປະທີບມາແຕ່ບູຮານ, ມີການຖວາຍທຽນພັນສາຕາມການລະສະໄໝ, ມີດອກໄຟສັ້ນຍາວເປັນຕົ້ນ, ນຳໄປຖວາຍສັງຄະໃນວັນສິນ 15 ຄ່ຳເດືອນ 8 ເພື່ອກຸສົນໃນອະນາຄົດ, ເຮັດໃຫ້ອານິສົງສົ່ງບຸນໜູນຄ້ຳ, ຍ້ອນຜົນກຳກຸສົນສ້າງ, ຫູຕາດີສະຫວ່າງ, ໄດ້ຕາທິບໃນອະນາຄົດ. ເຊັ່ນພະອະນຸລຸດທະແຕ່ຊາດປາງກ່ອນ, ເພິ່ນໄດ້ຖວາຍທູບທຽນແກ່ພະສົງສາວົກ, ມີພະພຸດທະເຈົ້າເປັນປະມຸກ. ເມື່ອມາຮອດສະໄໝໂຄຕະໂມພະພຸດທະເຈົ້າ, ກໍໄດ້ເປັນສິດເຫງົ້າຜູ້ມີທິບພະຈັກຂຸ. ອອກຕົນຍາດໂຍມຜູ້ມີສັດທາ ປາດຖະໜາຈະຖວາຍສິ່ງຂອງ ໂດຍບໍ່ໄດ້ກຳນົດ ແລະ ບໍ່ກຳຈັດເວລາ, ມັກໃຊ້ວິທີປະວໍລະນາກຳ ຄືການຕັ້ງໃຈວ່າຈະສົງເຄາະພະສົງ, ໃຫ້ພະສົງຂໍໄດ້ຕາມປາດຖະໜາ. ຖ້າບໍ່ແມ່ນຜູ້ປະວໍລະນາ, ບໍ່ແມ່ນພີ່ນ້ອງ, ພະໄປຂໍນຳ, ພະສົງອົງນັ້ນຕ້ອງອາບັດທັນທີ. ສ່ວນຄວາມສຳຄັນຂອງການເຂົ້າພັນສານັ້ນມີຢູ່ຫ້າຂໍ້ດັ່ງນີ້: ໜຶ່ງ, ພືດຜົນທີ່ຊາວບ້ານປູກຈະບໍ່ໄດ້ຖືກທຳລາຍຈາກການເດີນທາງຈາລີກຂອງພະສົງຜູ້ຮັບກິດນິມົນທາງໄກ. ເນື່ອງຈາກໃນສະໄໝນັ້ນຕ້ອງເດີນທາງໄປກິດນິມົນໄກ, ບໍ່ມີສິ່ງອຳນວຍຄວາມສະດວກຄືປັດຈຸບັນ. ສອງ, ໃຫ້ພະພິກຂຸສົງໄດ້ຢຸດພັກຜ່ອນຈາກການເດີນທາງເຜີຍແຜ່ພຸດທະສາສະໜາ, ຈາກການສຶກສາຮ່ຳຮຽນ. ສາມ, ພິກຂຸສົງຈະໄດ້ຝຶກປະຕິບັດທຳສຳລັບຕົນເອງ ເພື່ອສຶກສາຮ່ຳຮຽນພະທຳ. ສີ່, ໄດ້ບວດບຸດຫຼານທີ່ຮອດໄວ ຫຼື ບັນພະຊາ ເພື່ອເປັນກຳລັງໃນການເຜີຍແຜ່ພຸດທະສາສະໜາ. ຫ້າ, ເປີດໂອກາດໃຫ້ພຸດທະສາສະນິກະຊົນໄດ້ບຳເພັນກຸສົນ, ຖືສິນ, ຈະເລີນພາວະນາ, ຟັງທຳມະເທດສະໜາ, ຖວາຍທຽນພັນສາ ແລະ ຜ້າອາບນ້ຳຝົນ. ສ່ວນພະພິກຂຸຈຳພັນສາຄົບ 3 ເດືອນ ຈະໄດ້ສິດຍົກເວັ້ນພະວິໄນຫ້າຂໍ້ດັ່ງນີ້: ໜຶ່ງ, ທ່ຽວເດີນທາງອອກຈາກວັດໂດຍບໍ່ຕ້ອງແຈ້ງເຈົ້າອາວາດ ຫຼື ພະສົງຮູບອື່ນໄດ້. ສອງ, ທ່ຽວເດີນທາງໄດ້ໂດຍບໍ່ຕ້ອງຖືຈີວອນຄົບສາມຜືນ, ເນື່ອງຈາກພະສົງຕ້ອງຖືຈີວອນໄປໃນທີ່ອື່ນໆ ໃຫ້ຄົບສາມຜືນຕາມພະວິໄນກຳນົດ. ສາມ, ສັນ ຫຼື ກິນອ້ອມວົງແບບຄະນະໂພຊະນະໄດ້. ສີ່, ເກັບອະດິເລກຈີວອນໄວ້ໄດ້ຕາມປາດຖະໜາ. ຫ້າ, ເກັບຈີວອນເມື່ອມີຜູ້ມາຖວາຍໄດ້, ຫາກເກີນກວ່າໄຕຄອງ ບໍ່ຕ້ອງສະຫຼະເຂົ້າກອງກາງ. ການເຂົ້າພັນສານີ້ໄດ້ສືບທອດກັນມາແຕ່ບູຮານະການແລ້ວ, ຈົນກາຍມາເປັນປະເພນີຂອງລາວເຮົາ ທີ່ຕ້ອງປະຕິບັດກັນທຸກປີໃນປັດຈຸບັນນີ້. ຕາມການຄົ້ນຄວ້າເຫັນໄດ້ວ່າ ມີພະສົງຈາກປະເທດອື່ນໆ ທີ່ມີການເຂົ້າພັນສາ, ໂດຍສະເພາະປະເທດລາວ, ໄທ, ກຳປູເຈຍ, ພະມ້າ, ຫວຽດນາມໃຕ້, ສີລັງກາ ແລະ ບາງສ່ວນຂອງປະເທດຍີ່ປຸ່ນ ແລະ ມີພິທີເຂົ້າພັນສາທີ່ປະເທດອິນເດຍ ແລະ ເນປານ ໃນສະຖານທີ່ຕ່າງໆ ເຊັ່ນ ພຸດທະຄະຍາ, ເມືອງລາຊະຄຶ, ສາລະນາດ, ເມືອງກຸສິນາລາ, ສວນລຸມພິນີ, ເມືອງກະບິນລະພັດ, ເມືອງສາວັດຖີ ແລະ ກຸງນິວເດລີ ເປັນຕົ້ນ. ຂະນະດຽວກັນ, ໃນສ່ວນອື່ນໆຂອງປະເທດອິນເດຍ ຕ່າງກໍພາກັນຖືວັນເຂົ້າພັນສາເປັນວັນເລີ່ມຖືສິນ ແລະ ປະຕິບັດທຳຈົນຄົບ 3 ເດືອນ ແລະ ກຳນົດໃຫ້ວັນເຂົ້າພັນສາໃຫ້ເປັນວັນເລີ່ມການທຳຄວາມດີເຊັ່ນກັນ. ສຳລັບໃນປະເທດອິນເດຍນັ້ນ ບໍ່ໄດ້ກຳນົດໃຫ້ວັນເຂົ້າພັນສາ ແລະ ວັນອາສາລະຫະບູຊາ ເປັນວັນພັກວຽກລາຊະການທົ່ວປະເທດ ຄືປະເທດອື່ນໆ. ນອກຈາກນີ້ກໍເຫັນວ່າ ຄົນອີກຈຳນວນຫຼາຍໃນອິນເດຍ ບໍ່ໄດ້ໃຫ້ຄວາມສຳຄັນກັບວັນເຂົ້າພັນສາ ແລະ ວັນອາສາລະຫະບູຊາ ທຽບເທົ່າກັບວັນວິສາຂະບູຊາດ້ວຍຊ້ຳ. ສ່ວນການເຮັດບຸນໃນວັນເຂົ້າພັນສາ ປະເທດລາວເຮົານັ້ນນິຍົມຖວາຍຜ້າອາບນ້ຳຝົນ. ຜ້າອາບນ້ຳຝົນຄື ເປັນຜ້າທີ່ໃຊ້ນຸ່ງອາບນ້ຳຝົນ. ຊົງອະນຸໂລມຕາມສີຈີວອນກໍມີ, ຜ້າຂາວກໍມີ, ກຳນົດຍາວ 5 ສອກ, ກວ້າງ 2 ສອກ, ຕັ້ງແຕ່ແຮມ 1 ຄ່ຳເດືອນ 7 ເຖິງກາງເດືອນ 8 ເປັນເວລາທີ່ພະພິກຂຸສົງສະແຫວງຫາຜ້າອາບນ້ຳຝົນ. ຜູ້ມີສັດທາສາມາດຖວາຍໄດ້ຕັ້ງແຕ່ແຮມ 1 ຄ່ຳເດືອນ 7 ເຖິງກາງເດືອນ 8. ມູນເຫດແຫ່ງການຖວາຍຜ້າອາບນ້ຳຝົນນີ້ ມີເລື່ອງເລົ່າໄວ້ວ່າ ແຕ່ກ່ອນພະພຸດທະເຈົ້າອະນຸຍາດໃຫ້ໃຊ້ຜ້າພຽງສາມຜືນ ຄືຜ້າສັງຄາ, ຜ້າຫົ່ມ, ຜ້ານຸ່ງ. ເມື່ອຮອດລະດູຝົນ, ພິກຂຸບາງຮູບຈະອາບນ້ຳຝົນ ກໍບໍ່ມີຜ້າຈະອາບນ້ຳ. ມື້ໜຶ່ງນາງວິສາຂາໃຊ້ໃຫ້ສາວໃຊ້ໄປວັດ. ຂະນະທີ່ຝົນຕົກ, ສາວໃຊ້ເຫັນພິກຂຸເປືອຍກາຍອາບນ້ຳຝົນ, ສາວໃຊ້ຈຶ່ງກັບໄປບອກນາງວິສາຂາເຖິງເຫດເລື່ອງລາວທີ່ເກີດຂຶ້ນ. ນາງວິສາຂາພິຈາລະນາເຫັນວ່າເປັນສິ່ງທີ່ບໍ່ຈົບງາມ ເມື່ອພະສົງເປືອຍກາຍອາບນ້ຳ ຈະເຮັດໃຫ້ສາສະໜາເກີດຄວາມບໍ່ຈົບງາມ. ດັ່ງນັ້ນ, ນາງວິສາຂາທູນຖວາຍຜ້າອາບນ້ຳຝົນຕັ້ງແຕ່ນັ້ນເປັນຕົ້ນມາ. ພະພຸດທະອົງກໍຊົງອະນຸຍາດສະແຫວງຫາກຳນົດຜ້າ ແລະ ເວລາໃຊ້ຜ້າໃຫ້ຖືເປັນຂໍ້ວັດປະຕິບັດແຕ່ນັ້ນເປັນຕົ້ນມາ. ດັ່ງນັ້ນຊາວລາວຈຶ່ງສືບກັນມາຈົນຮອດທຸກມື້ນີ້. ແລະ ໃນຊ່ວງການເຂົ້າພັນສານີ້, ຊາວພຸດລາວຈຳນວນຫຼາຍກໍນິຍົມເຂົ້າຈຳພັນສາຕາມພະສົງ, ພາກັນເອີ້ນວ່າການຈຳພັນສາຂອງຄະລືຫັດ. ການຈຳພັນສາຂອງຄະລືຫັດນັ້ນຈະຢູ່ວັດ ຫຼື ບ້ານກໍໄດ້, ບໍ່ມີຄຳອະທິຖານຄືກັບພະພິກຂຸສົງ, ແຕ່ຕັ້ງຈິດອະທິຖານໃນໃຈວ່າ ຂ້າພະເຈົ້າໃຫ້ທານ, ຮັກສາສິນ, ຈະເລີນເມດຕາພາວະນາ, ສະດັບຮັບຟັງພະສັດທຳມະເທດສະໜາ, ຈະບໍ່ສໍ້ໂກງ, ຈະຢູ່ໃນສິນກິນໃນທຳ ຫຼື ງົດເວັ້ນສິ່ງຂອງມຶນເມົາ, ສິ່ງເສບຕິດທັງປວງ ຕະຫຼອດຈົນ 3 ເດືອນ ດັ່ງນີ້. ຂຶ້ນຊື່ວ່າຄະລືຫັດເຂົ້າພັນສາ. ກ່ອນການເຂົ້າພັນສາ, ຖ້າຄິດໄດ້ວ່າຕົນໄດ້ປະໝາດພະສົງ ຫຼື ຜູ້ຫຼັກຜູ້ໃຫຍ່, ກໍຈັດແຈງເຄື່ອງສັກກາລະໄປຂໍຂະມາ ໃຫ້ທ່ານຍົກໂທດໃຫ້. ພຽງເທົ່ານີ້ຊື່ວ່າຂະມາໂທດ. ແລ້ວຄະລືຫັດກໍໄຫວ້ພະວັນເຂົ້າພັນສາ, ຈະມີໂອກາດບຳເພັນບຸນກິລິຍາວັດຖຸໃຫ້ເຕັມ 10 ປະການ ໂດຍບໍ່ມີຂໍ້ລະແວງສົງໄສ. ສ່ວນພິທີຝ່າຍພະສົງນັ້ນ, ກ່ອນເຂົ້າພັນສາ, ຈັດແຈງທຳຄວາມສະອາດອາຄານສະຖານທີ່, ກຸຕິວິຫານ, ເດີ່ນວັດ, ສ້ອມແຊມເສນາສະນະໃຫ້ສຳເລັດຮຽບຮ້ອຍກ່ອນວັນເຂົ້າພັນສາ. ໃນວັນແຮມ 1 ຄ່ຳເດືອນ 8 ເປັນວັນພະສົງເຂົ້າພັນສາ, ໄຫວ້ພະຄາລະວະກັນຕາມແຕ່ຜູ້ແກ່ຜູ້ອ່ອນ, ແລ້ວອະທິຖານເຂົ້າພັນສາຕາມພັນສາແກ່ອ່ອນເປັນລຳດັບ ຮູບລະສາມເທື່ອ, ກ່າວວ່າ ອິມັດສະມິງ ອາວະເສ ອິມັງ ເຕມະສັງ ວັດສັງ ອຸເປມິ ດັ່ງນີ້ເປັນຕົ້ນ. ນີ້ກໍຄືປະຫວັດຄວາມເປັນມາວັນບຸນເຂົ້າພັນສາ ທີ່ຊາວລາວ ແລະ ຊາວພຸດທົ່ວໂລກຕັ້ງໃຈທານສິນພາວະນາຕະຫຼອດເວລາ 3 ເດືອນ.